ທາງເນາະ. ທາງສະບາຍໂພດເນາະ ທາງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ, ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມ. ກະດຽວນີ້ເນາະ ຄູດອຍຢູ່ທີ່ບ້ານຂອງອ້າຍຮັກຂອງຄູດອຍເນາະພີ່ນ້ອງ. ນີ້ກຳລັງກຽມເຄື່ອງກຽມຂອງຈະກັບບ້ານພີ່ນ້ອງ. ມື້ນີ້ກະເປັນອີກມື້ໜຶ່ງທີ່ວ່າລົດຄູດອຍບັນທຸກໜັກອີກແລ້ວພີ່ນ້ອງເນາະ. ກະຄືໂຕນີ້ເປັນຝາເສື່ອພີ່ນ້ອງເອີຍເນາະ, ເປັນຝາເສື່ອທີ່ວ່າຄູດອຍກັບນ້ອງພິງຫາເງິນ ຕອນທີ່ວ່າຄູດອຍຍັງເປັນຄູອາສາ ແລ້ວກະຊື້ໂຕນີ້ມາພີ່ນ້ອງ ຕອນທີ່ວ່າຢູ່ຫໍພັກພຸ້ນແຫຼະເນາະ, ຕັ້ງແຕ່ສະໄໝທີ່ວ່າຄູດອຍຍັງຢູ່ຫໍພັກ ຍັງເປັນຄູອາສາພຸ້ນແຫຼະເນາະ. ເພາະວ່າຕອນນັ້ນບໍ່ມີຝາເສື່ອ ຄູດອຍກັບນ້ອງພິງກະເລີຍພາກັນຊອກເບ້ຍຊອກເງິນ ກະຊື້ຝາເສື່ອໂຕນີ້ໄດ້ສອງໂຕພີ່ນ້ອງເນາະ. ກະໂຕໜຶ່ງຕອນນັ້ນກະປະມານ 400 500 ບາດນັ້ນແຫຼະພີ່ນ້ອງເນາະ, 400 ຫາ 500 ບາດນັ້ນແຫຼະ ຖ້າຄູດອຍຈື່ບໍ່ຜິດພີ່ນ້ອງເອີຍເນາະ. ນີ້ ໂຕນີ້ເປັນຝາເສື່ອ ແລ້ວກະໂຕນີ້ພີ່ນ້ອງເນາະ ກໍຊື້ມາພ້ອມຝາເສື່ອໂຕນີ້ເນາະພີ່ນ້ອງ, ພ້ອມທີ່ນອນໂຕນີ້. ໂຕນີ້ກໍຈະເປັນໝອນນີ້ ໃສ່ເປ້ພີ່ນ້ອງເອີຍເນາະ. ກໍຄືທັງສອງອັນໂຕນີ້ ຄູດອຍຈະໄດ້ຕາງກັບບ້ານພີ່ນ້ອງ, ຄືພໍ່ແມ່ພີ່ນ້ອງໄດ້ຮູ້ຫັ້ນແຫຼະເນາະ ໄດ້ເຫັນ. ກໍຄືຄູດອຍນີ້ບໍ່ມີລົດໃຫຍ່ພີ່ນ້ອງເອີຍເນາະ, ກໍໃຊ້ແຕ່ມໍເຕີໄຊນີ້ແຫຼະ ໄປໃສມາໃສກໍກັບລົດຄູ່ໃຈນີ້ເນາະ. ກໍຄືດຽວນີ້ຄູດອຍກັບນ້ອງພິງພີ່ນ້ອງ ນອນຢູ່ທີ່ບ້ານໃໝ່ພຸ້ນ ກໍຄືບໍ່ມີຝາເສື່ອເນາະ, ແລ້ວກະນ້ອງພິງກະຈົ່ມວ່າເຈັບແອວຢູ່ ເຈັບຫຼັງຢູ່ ເພາະວ່າມັນບໍ່ມີຝາເສື່ອ ກໍຄືເຮົາເອົາແຕ່ຜ້າໂຕນັ້ນມາປູແລ້ວກະນອນ ແລ້ວກະມັນໄດ້ຫຼາຍມື້ຫຼາຍວັນ ຫຼາຍເດືອນເຕີບຫັ້ນນະ. ແລ້ວກະນ້ອງພິງກໍບອກວ່າ ຖ້າຫາກວ່າມາເມືອງພາ ຖ້າຫາກວ່າເອົາມາໄດ້ກະໃຫ້ເອົາຝາເສື່ອໂຕນີ້ມາພີ່ນ້ອງເອີຍ ເພື່ອທີ່ວ່າຈະໄປປູນອນຢູ່ບ້ານໃໝ່ຂອງຄູດອຍພຸ້ນແຫຼະເນາະ. ນ້ອງພິງກໍບອກວ່າແນວນັ້ນ ເພາະວ່າເຮົາຈະຊື້ອັນໃໝ່ກໍຄືງົບມັນບໍ່ມີພີ່ນ້ອງເອີຍເນາະ, ມີເທົ່າໃດເຮົາກໍໂມະໃສ່ເຮືອນໝົດພີ່ນ້ອງເອີຍເນາະ. ຫຼັງຈາກນັ້ນກໍຄືຄູດອຍກໍຕ້ອງໄດ້ຈຳເປັນເນາະ, ນີ້ກໍຄືພໍ່ແມ່ພີ່ນ້ອງໄດ້ເຫັນນີ້ແຫຼະ ເຄື່ອງຈະໄດ້ຂົນໄປເທື່ອລະໜ້ອຍ ເທື່ອລະໜ້ອຍແບບນີ້ພີ່ນ້ອງເອີຍເນາະ. ເພາະວ່າເຄື່ອງຢູ່ໃນເຮືອນ ໂອ້ໂທ້ ຢ່າງຫຼາຍ ແຕ່ວ່າມັນຢາກມືດໜ້ອຍໜຶ່ງພີ່ນ້ອງເອີຍເນາະ. ນີ້ ເບິ່ງຕາມນີ້ກໍຍັງເຕັມແຕ່ເຄື່ອງຂອງຄູດອຍໝົດພີ່ນ້ອງເອີຍເນາະ. ນີ້ ຖົງຟາງຖົງເອີຍ ຕາມນີ້ນີ້ ກະຕ່າໃສ່ເຄື່ອງຕາມນີ້ກໍຍັງເປັນຂອງຄູດອຍພຸ້ນນະເນາະ. ນີ້ ແມ້ກະທັ່ງທີວີ ແລ້ວກະໂຕທີ່ວ່າມັນໃຫຍ່ໜັກໜາສາຫັດ ກໍຄືບໍ່ຊ່າງເອົາໄປ ກໍຄືໂຕນີ້ພີ່ນ້ອງ. ດຽວນີ້ຕູ້ຟັກໄຂ່ເນາະ ຢ່າງຫຼາຍ ເຄື່ອງທີ່ວ່າຄູດອຍຈະໄດ້ເອົາເມືອບ້ານ ແຕ່ກໍຄືຄູດອຍກະນຳໃສ່ມໍເຕີໄຊ ກະຄ່ອຍໆເອົາໄປເທື່ອລະເລັກເທື່ອລະໜ້ອຍແບບນີ້ເນາະ. ກໍຄືໂຕນີ້ຄູດອຍເອົາໃສ່ເປົາເນາະ, ນີ້ເປັນເປົາຈີນເປົາແດງ ແຕ່ວ່າມັນບໍ່ສຸດພີ່ນ້ອງເອີຍ, ນີ້ມັນໄດ້ຮອດແຕ່ສ່ຳນີ້ເນາະ. ແລ້ວກະບວກກັບສະພາບດິນຟ້າອາກາດນີ້ ສະພາບດິນຟ້າອາກາດກໍຄືຝົນຕົກໝົດຄືນຮອດຕອນເຊົ້ານີ້. ດຽວນີ້ກະ 11 12 ໂມງພີ່ນ້ອງເອີຍເນາະ. ດຽວຄູດອຍຈະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ບໍ່ໄດ້ໄປໃສນີ້. ໂອ້ 2 ໂມງແລ້ວພີ່ນ້ອງເອີຍ, 14 ນາລິກາ 14 ນາທີແລ້ວເນາະ. ຄູດອຍໄປຊອກຊື້ຖົງຢາງບໍ່ມີ ແຕ່ວ່າຄູດອຍກໍຊື້ແຜ່ນຢາງໂຕນີ້ມາ ເພື່ອທີ່ວ່າຈະມາຫໍ່ເນາະ, ມາພັນຜ້າເສື່ອໂຕນີ້ ຢ້ານຝົນຕົກຕາມທາງ ແລ້ວກະຜ້າເສື່ອມັນຈະປຽກພີ່ນ້ອງເອີຍເນາະ. ກະກັນໄດ້ແຕ່ສ່ຳນີ້ ນີ້ ທາງໜ້າເຕັມ ທາງຫຼັງເຕັມ. ໂອ້ໂຫ ໂທ້ ສຸດເລີຍເນາະ. ດຽວຖ້າຫາກວ່າໄປຮອດເຮືອນເນາະພີ່ນ້ອງ ໄປຮອດບ້ານ ແລ້ວກະຄູດອຍຈະຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງວ່າ ບ່ອນທີ່ວ່າຄູດອຍກັບນ້ອງພິງນອນທຸກມື້ວ່າ ເຮົາເອົາແມ່ນຫຍັງມາປູເນາະ. ຄືມັນບໍ່ມີຜ້າເສື່ອ ກໍເລີຍເອົາຜ້າໂຕນັ້ນມາປູ. ດຽວຖ້າຫາກວ່າໄປຮອດເຮືອນແລ້ວກະ ຄູດອຍຈະຖ່າຍໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງ. ນີ້ ດຽວນີ້ເຮົາມາເບິ່ງ ກໍຄືສະພາບການຢູ່ໃນເຮືອນ ຢູ່ອ້ອມຂ້າງເຮືອນຂອງອ້າຍຮັກພີ່ນ້ອງເນາະ. ຫຼັງຈາກປິດເທີມ ອ້າຍຮັກກໍກັບບ້ານ ຄູດອຍກໍບໍ່ຢູ່ເນາະ. ນີ້ສະພາບເຮືອນ ໂອ້ໂທ້ ເຕັມພີ່ນ້ອງເອີຍ. ນີ້ ປາໂທ້ ທາງເທິງພີ່ນ້ອງເອີຍ ໝາກເຜັດຄວາມຫຼາຍ. ໂອ້ ໝາກເຜັດດິບຄວາມຫຼາຍພີ່ນ້ອງ. ປາໂທ້ ໂອ້ ຄວາມດົກ ໝາກເຜັດດິບຄວາມດົກພີ່ນ້ອງເອີຍ. ປາໂທ້ ນີ້ ຕຳນີ້ກໍຕິດໝົດ. ເບິ່ງລົກເປັດລົກໄກ່ ລົກເປັດລົກໄກ່ທີ່ວ່າຄູດອຍເຮັດພີ່ນ້ອງເອີຍ. ປາໂທ້ ສະພາບລົ້ມໝົດພີ່ນ້ອງເນາະ. ອ້າຍຮັກຢູ່ກະບໍ່ໄດ້ບູລະນະພີ່ນ້ອງເນາະ. ກະໂຕນີ້ເປັນລົກເປັດລົກໄກ່ທີ່ວ່າຄູດອຍເຮັດ ເພາະວ່າຄູດອຍຕອນນັ້ນຄູດອຍປັກຫຼັກວ່າຈະຢູ່ບ່ອນນີ້ພີ່ນ້ອງເອີຍ, ແຕ່ວ່າຄົນຂີ້ລັກມັນຫຼາຍໂພດ ກໍເລີຍຢູ່ບໍ່ໄດ້ເນາະ. ກະຫົວທີໂຕນີ້ຄູດອຍວ່າຈະເຮັດເປັນມາດຕະຖານ ແຕ່ວ່າສຸດທ້າຍກະໄດ້ຍ້າຍໄປພີ່ນ້ອງເອີຍ. ນີ້ ສະພາບເປັນແບບນີ້ເນາະ, ມັນຫຍັງກະຕຶບໝົດ. ນີ້ ໂອ້ໂທ້ ຫຍ້ານີ້ບໍ່ໃຫ້ວ່າເລີຍ. ປາໂທ້ ໂອເຄນະພີ່ນ້ອງ, ດຽວຄູດອຍຈະໄດ້ເດີນທາງກ່ອນ, ດຽວຢ້ານມັນຊິຄ່ຳມັນຊິມືດ ເພາະວ່າໄລຍະທາງກະບໍ່ໄດ້ນ້ອຍໆ ພີ່ນ້ອງເນາະ, 100 ກວ່າກິໂລພີ່ນ້ອງເອີຍ, ຈາກນີ້ໄປຫາບ້ານຂອງຄູດອຍເນາະ. ປາໂທ້ ພີ່ນ້ອງເອີຍ, ວ່າຊິກັບກະຍັງບໍ່ໄດ້ກັບເທື່ອພີ່ນ້ອງ. ຄູດອຍລືມໄປວ່າມີສວນເນາະພີ່ນ້ອງເນາະ. ນີ້ ຄູດອຍກະເຂົ້າມາເບິ່ງສວນພີ່ນ້ອງເອີຍ. ນີ້ ມາເກັບມະເຂືອໄດ້ ປາໂທ້ ໜຶ່ງຖົງຢາງ ສະເພາະມະເຂືອເນາະ. ກະເປັນສວນທີ່ວ່ານ້ອງພິງເຮັດປະໄວ້ພີ່ນ້ອງ ຕັ້ງແຕ່ຕອນນັ້ນພຸ້ນແຫຼະ. ນີ້ ໂຕນີ້ກະເປັນໝາກອຶເນາະ. ຄູດອຍກະຈະໄດ້ເກັບ ເພາະວ່າປະຢູ່ນີ້ກະ ມື້ໜຶ່ງກະຈະມີຄົນມາລັກ ແລ້ວກະເປັນໜູເປັນເອີຍມາກິນພີ່ນ້ອງເອີຍເນາະ. ນີ້ ມະເຂືອມີຫຼາຍສຸດພີ່ນ້ອງເອີຍເນາະ. ນີ້ ເກັບກະຍັງບໍ່ໝົດ. ນີ້ ມະເຂືອ ນີ້ ໂຕນີ້ເຕັມຕົ້ນມະເຂືອພີ່ນ້ອງເນາະ. ນີ້ ໂຕນ້ອຍແບບນີ້ຄູດອຍຍັງບໍ່ເກັບເນາະ, ເອົາໄວ້ມາເທື່ອໜ້າແລ້ວກະຄ່ອຍເກັບ. ໂຕນີ້ເປັນຕົ້ນມະເຂືອ ຫຼາຍຢູ່ພີ່ນ້ອງ ຍັງຫຼາຍຢູ່ເນາະ. ນີ້ ຕົ້ນມະເຂືອນີ້ ນີ້ກະອາດຈະເປັນຍອດໝາກອຶ. ພີ້ ຢູ່ພີ້ຄວາມງາມພີ່ນ້ອງເນາະ ຍອດໝາກອຶ. ເມື່ອກີ້ຄູດອຍເກັບໝາກຢູ່ນີ້ເນາະ. ນີ້ ແຕ່ວ່າຕຶບໆ ພີ່ນ້ອງ ເພາະວ່າບໍ່ໄດ້ຢູ່ ແລ້ວກະບໍ່ໄດ້ຖາງ. ກະໂຕນີ້ກະໜ້າຈະລົງເຫຼືອຈາກ ຄືຝົນຕົກແລ້ວກະມັນກະງາມຂຶ້ນມາເນາະ. ເປັນສວນທີ່ວ່າຄູດອຍກັບນ້ອງພິງເຮັດຕອນນັ້ນພີ່ນ້ອງເນາະ. ຫາກວ່າທ່ານໃດເຄີຍຕິດຕາມຄູດອຍກະໜ້າຈະເຫັນເນາະ. ນີ້ກະຄືຮົ້ວແມ່ນຫຍັງກະ ໂອ້ ປວດເປເພໝົດແລ້ວພີ່ນ້ອງເອີຍເນາະ. ປາໂທ້ ນ້ຳພີ່ນ້ອງ ດຽວນີ້ຈະໄດ້ຂ້າມນ້ຳ. ປາໂທ້ ນ້ຳກໍ ໂອ້ ໃຫຍ່ເຕີບ. ນີ້ເປັນນ້ຳຮອງ ເປັນນ້ຳທີ່ວ່າເຄີຍຖ້ວມລົກເປັດລົກໄກ່ຄູດອຍຕອນນັ້ນພີ່ນ້ອງເອີຍ. ອຸ້ຍ ນີ້ ໂອເຄ ບາດນີ້ຈະໄດ້ເດີນທາງແທ້ໆ ບາດນີ້ພີ່ນ້ອງເອີຍ. ໂຕນີ້ກະຈະເປັນເສັ້ນທາງທີ່ວ່າຄູດອຍກັບບ້ານເນາະພີ່ນ້ອງ. ກະຝົນຕົກມື້ຄືນໝົດຄືນພີ່ນ້ອງ ນີ້ ແລ້ວກະດຽວນີ້ກະຢຸດແລ້ວເນາະ. ເສັ້ນທາງກະຈະປະມານນີ້ພີ່ນ້ອງເອີຍ. ຖ້າຫາກວ່າຝົນຕົກ ຢູ່ບ່ອນນີ້ຄູດອຍມາເຈີລົດໃຫຍ່ພີ່ນ້ອງ. ບາດນີ້ລົດໃຫຍ່ກະຊິມາ ແຕ່ວ່າຄູດອຍມາແລ້ວແມ່ນເບື້ອງຊ້າຍມືພີ່ນ້ອງເນາະ. ປົກກະຕິຄູດອຍຈະໄປທາງເບື້ອງຂວາ ແຕ່ວ່າຢູ່ເບື້ອງຂວາມັນລຳບາກໂພດພີ່ນ້ອງເອີຍເນາະ. ຄູດອຍກໍເລີຍມາທາງເບື້ອງຊ້າຍ. ບາດນີ້ລົດໃຫຍ່ທາງໜ້າມາ ຄູດອຍກໍເລີຍຕ້ອງໄດ້ຈອດເຂົ້າແຄມທາງເນາະ ເພື່ອທີ່ວ່າຈະໃຫ້ລົດໃຫຍ່ໄປກ່ອນ. ນີ້ຂະໜາດລົດໃຫຍ່ໄປກໍ ໂອ້ໂທ້ ທາງຂວາມື. ຫຼັງຈາກລົດໃຫຍ່ກາຍຄູດອຍໄປເນາະ ຈຶ່ງຈະແມ່ນຄູດອຍຈຶ່ງຈະໄປຕໍ່ພີ່ນ້ອງເອີຍ. ນີ້ຈະເຂົ້າມາບ່ອນຮອຍຕີນລົດໄປນີ້ກະ ໂອ້ ບໍ່ແມ່ນຂອງງ່າຍພີ່ນ້ອງ. ຕີນລົດມັນພັນຢູ່ ເພາະວ່າມັນມື່ນເນາະ ແລ້ວກະລົດມັນກະໜັກແດ່. ນີ້ ໂອ້ໂທ້ ຢູ່ບ່ອນນີ້ນີ້ສຸດເລີຍພີ່ນ້ອງ ຄວາມທີ່ວ່າມັນມື່ນເນາະ. ນີ້ມັນເປັນແບບຄ້າຍໆແບບດິນໜຽວ ຝົນຕົກມາກໍຄືສຸດເລີຍ ຄວາມທີ່ວ່າມັນມື່ນພີ່ນ້ອງເອີຍ. ແລ້ວກະມັນຍັງມີນ້ຳຄ້າງຕື່ມເນາະນີ້. ດີແຕ່ວ່າຝົນມັນຍັງຢຸດພີ່ນ້ອງເອີຍ. ຖ້າຫາກວ່າຝົນມັນບໍ່ຢຸດກໍຄືກັບບໍ່ໄດ້ເນາະ. ນີ້ບ່ອນນີ້ແຮງຮ້າຍພີ່ນ້ອງ ບ່ອນນີ້ ປາໂທ້ ເອົາປາມາປ່ອຍຄືຊິໄດ້ເນາະ. ນີ້ປານແບບບໍ່ຄືທາງເລີຍພີ່ນ້ອງເນາະ ຄືເປັນໜອງປ່ອຍປາເລີຍຢູ່ບ່ອນນີ້. ນີ້ມາບ່ອນນີ້ຄູດອຍກະມາເຈີ ກະຄືຄົນທ່ຽວທາງຄືກັນພີ່ນ້ອງເອີຍເນາະ. ນີ້ຂີ່ລົດຂ້າມນ້ຳໂຕນີ້ກະບໍ່ແມ່ນຂອງງ່າຍພີ່ນ້ອງເນາະ. ບົວບ່ອນນີ້ກະຄືຍາວຢຽດເຕີບ. ສະບາຍໂພດເນາະ ທາງເນາະ. ປາໂທ້ ສຸດຍອດເລີຍພີ່ນ້ອງເນາະ. ຖ້າຫາກວ່າຝົນຕົກນີ້ມັນຈະເປັນແບບນີ້ເນາະ ເປັນໂຄລນເປັນຕົມ ທາງສະບາຍໂພດເນາະ ແບບນີ້. ຖ້າຫາກວ່າແດດມັນກະຈະເປັນຝຸ່ນ ເປັນທະເລຝຸ່ນເນາະ. ນີ້ບ່ອນນີ້ກະສະບາຍໜ້ອຍໜຶ່ງພີ່ນ້ອງ ບ່ອນນີ້ເນາະ. ນີ້ບ່ອນໃດທີ່ວ່າມັນສະບາຍໜ້ອຍໜຶ່ງກະຈະມີເປັນສັດເນາະພີ່ນ້ອງເນາະ ທີ່ວ່າມາຢູ່ຕາມທາງນີ້ ເປັນງົວເປັນແບ້ແບບນີ້ພີ່ນ້ອງເນາະ. ນີ້ ປາໂທ້ ຄູດອຍເກືອບຕຳ. ນີ້ງົວຢູ່ສອງຟາກທາງພີ່ນ້ອງເນາະ. ນີ້ ໂຕນີ້ກະເປັນງົວທີ່ວ່າປ່ອຍແບບອັດຕະຍາໄສເລີຍ. ນີ້ທາງໜ້າທາງຊ້າຍລົດຄູດອຍກະຈະເປັນໝາກອຶ ໝາກເຜັດ ໝາກເຂືອພີ່ນ້ອງເອີຍ. ນີ້ ໂຕນີ້ຈະເປັນທາງໜ້າກະຈະເປັນເປົາເປ້ເນາະ ຄູດອຍໃສ່ໝອນໃສ່ເຄື່ອງນຸ່ງຂອງຄູດອຍພີ່ນ້ອງເອີຍເນາະ. ທາງຫຼັງກະຈະເປັນຜ້າເສື່ອທີ່ວ່າເປັນບ່ອນຫຼັບບ່ອນນອນ ທີ່ວ່າຄູດອຍເອົາກັບມາພີ່ນ້ອງເອີຍເນາະ. ເປັນແບບນີ້ ເສັ້ນທາງກະບໍ່ໃຫ້ວ່າເລີຍພີ່ນ້ອງເນາະ. ນີ້ ໂອ້ໂທ້ ເບິ່ງຕີນຄູດອຍນີ້ ໂອ້ໂທ້ ບໍ່ເປັນຕາເບິ່ງເລີຍພີ່ນ້ອງເອີຍ ສຸດເລີຍຄວາມເປື້ອນ. ນີ້ ທາງກະຈະເປັນບວກເປັນຕົມ ບ່ອນທີ່ວ່າມັນມີນ້ອຍກະຈະປະມານນີ້ພີ່ນ້ອງເອີຍເນາະ. ບ່ອນທີ່ວ່າມັນຄ່ອນຂ້າງສະບາຍໜ້ອຍໜຶ່ງນີ້. ຮອດບ່ອນນີ້ກະເປັນບ່ອນທີ່ວ່າຮອດບ່ອນທາງແວ່ເຂົ້າບ້ານໜອງຕູນຕອກ ໜອງລິນທອນພີ່ນ້ອງເອີຍ. ກະດົນເຕີບທີ່ວ່າຄູດອຍບໍ່ໄດ້ເຂົ້າໄປແວ່ຫານ້ອງເພິ່ນພີ່ນ້ອງເນາະ. ກະຄູດອຍມີເສື້ອຜ້າທີ່ວ່າຈະໄປໃຫ້ນ້ອງເພິ່ນເນາະ ເປັນເສື້ອຜ້າທີ່ວ່າຜູ້ໃຫຍ່ໃຈບຸນເພິ່ນຝາກມາໃຫ້ນີ້. ເພາະວ່າເສັ້ນທາງມັນເປັນແບບນີ້ພີ່ນ້ອງເອີຍ. ນີ້ ໂອ້ ຄວາມເປື້ອນກໍຄືລົດມໍເຕີໄຊນີ້ໄປນີ້ບໍ່ໄດ້ພີ່ນ້ອງເນາະ. ຄູດອຍກໍເລີຍບໍ່ໄດ້ແວ່ ກະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ໂຕນີ້ຈະເປັນທາງເຂົ້າບ້ານຂອງນ້ອງລິນທອນກັບນ້ອງຕູນຕອກເນາະ. ຄູດອຍບໍ່ໄດ້ແວ່ ເພາະວ່າທາງມັນລຳບາກໂພດພີ່ນ້ອງເນາະ. ຈະເອົາລົດຈອດປະແຄມທາງກໍຢ້ານໂຈນເຂົາຊິມາລັກພີ່ນ້ອງເອີຍ ຢ້ານຂະໂມຍເຂົາຊິມາລັກເນາະ. ຖ້າໄປຕ້ອງເອົາລົດໄປ. ນີ້ ໂອ້ໂທ້ ທາງນີ້ສຸດຍອດເລີຍ ບໍ່ທຳມະດາ. ບ່ອນນີ້ກໍ ໂອ້ໂທ້ ນ້ຳບວກນີ້ເລິກສຸດພີ່ນ້ອງເອີຍ ບ່ອນນີ້ນະເນາະ. ປ່ອຍປາປ່ອຍກົບຄືຊິໄດ້ພີ່ນ້ອງ ບ່ອນນີ້. ທາງນີ້ແມ່ນສຸດໆຍອດໄປເລີຍພີ່ນ້ອງເອີຍເນາະ. ນີ້ຝົນກໍເລີ່ມຍ້ອຍມາ ເລີ່ມຕົກເນາະ. ໂອເຄພີ່ນ້ອງເນາະ ຕອນນີ້ຄູດອຍກໍມາຮອດເຮືອນເປັນທີ່ຮຽບຮ້ອຍພີ່ນ້ອງເອີຍ. ນີ້ເຄື່ອງຂອງ ໂອ້ໂທ້ ເມື່ອກີ້ຄູດອຍອອກມາກະພໍດີ 2 ໂມງເຄິ່ງເນາະ. ນີ້ ດຽວນີ້ 17 ນາລິກາ 49 ນາທີ ເກືອບ 6 ໂມງພີ່ນ້ອງເນາະ. ປາໂທ້ ລົດກະຍັງບໍ່ໄດ້ດັບເທື່ອ. ນີ້ ເບິ່ງຕີນຄູດອຍພີ່ນ້ອງເນາະ. ຂໍໂທດຂໍອະໄພພີ່ນ້ອງເອີຍ ຄວາມທີ່ວ່າທາງມັນເປື້ອນ ບໍ່ໃຫ້ວ່າເລີຍ. ປາໂທ້ ນີ້ ດຽວນີ້ໄດ້ພາເສື້ອມາຮອດເຮືອນເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ດຽວຈະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ພິງ ສະບາຍດີພິງ. ສະບາຍດີ. ປາໂທ້ ນ້ອງພິງກຳລັງໜຶ້ງເຂົ້ານີ້ ເພາະວ່າມັນບໍ່ໄດ້ເປັນຜ້າເສື່ອພີ່ນ້ອງ ມັນເປັນຜ້າປູບາງໆນີ້ ມັນເປັນຜ້າປູບາງໆຕົວນີ້ເນາະ ບໍ່ໄດ້ແມ່ນຜ້າເສື່ອ. ນ້ອງພິງຈົ່ມວ່າເຈັບແອວຕະຫຼອດ ເຈັບຫຼັງຕະຫຼອດ. ນີ້ກຳລັງຫວີເຂົ້າ. ອຸ້ງອິງ ໂທ້ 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 ເມື່ອຍ. ໂອ້ ນີ້ລືມເອົາອັນນີ້ມາໃຫ້. ເອົາ ພິງ ຂອງຂວັນ ເປີດເບິ່ງກ່ອນ ເປີດເບິ່ງກ່ອນ ຕົວນີ້ກ່ອນ ກ່ອນຫວີເຂົ້າ. ອັນນີ້ເປັນຂອງຂວັນໃຫ້ນ້ອງໂດຍສະເພາະ ອັນນີ້ເປັນຂອງຂວັນໃຫ້ນ້ອງໂດຍສະເພາະ. ນະ ເອີຍ ເປີດກ່ອນ ໄຟນີ້ເປີດກ່ອນ. ນີ້ຂອງຂວັນ ໂອ້ ແຕກໝົດພີ່ນ້ອງເນາະ. ມັນອັນນັ້ນ ຄືບໍ່ໃສ່ຢູ່ຊາລົດ? ໂອ້ ກໍໃສ່ຢູ່ຊາລົດແລ້ວຕົວນີ້ນະ. ໂອ້ ໂລ່ນໝົດເລີຍ. ອັນນີ້ຈະເປັນໝາກເຜັດ ໝາກເຂືອພີ່ນ້ອງເອີຍ. ໂອ້ ຫົວໝົດ ຖົງຂາດໝົດພີ່ນ້ອງເນາະນີ້. ອັນນີ້ເກັບມື້ໃດ? ໂອ້ ອັນນີ້ນະ ເກັບມື້ກີ້ນີ້ໄດ໋. ບໍ່ວ່າ ໄອ້ເປັນຈັ່ງນີ້ໝົດແລ້ວເກັບ. ປາ ໂອ້ ອັນນີ້ເຕັງມັນ ຄືບໍ່ໃສ່ອັນນັ້ນໂອ້ ໃສ່ຖົງປິດທາງຫຼັງກໍເອົານີ້. ນີ້ ສາວນ້ອຍມາແລ້ວ. ກໍດຽວໆ ສະບາຍດີກ່ອນລູກ ມາ ມາສະບາຍດີ. ປາໂທ້ ຈູບສົ່ງກ່ອນ ຈູບສົ່ງກ່ອນ ຈູບສົ່ງກ່ອນ. ເຢ້ ສະບາຍດີງາມໆກ່ອນ ສະບາຍດີງາມໆກ່ອນ ສະບາຍດີ. ປາໂທ້ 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 ຕົບມື ຕົບມື ເຮັດໂນ ໂນ ໂນ ໂນໄດ້ບໍ່? ໂນ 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 ບາຍບາຍເດ້ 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 ບາຍບາຍ. ໂອເຄພີ່ນ້ອງເນາະ ສຳລັບຄລິບນີ້ກະຈະປະມານນີ້ພີ່ນ້ອງເອີຍ ພາພໍ່ແມ່ພີ່ນ້ອງມາປະຈົນໄພເນາະ. ໂອ້ໂທ້ ເສັ້ນທາງກະບໍ່ທຳມະດາ. ມື້ນີ້ຊ້າກະຄືທາງມັນລຳບາກ ຄືພໍ່ແມ່ພີ່ນ້ອງໄດ້ເຫັນຢູ່ໃນຄລິບເນາະ. ສຳລັບຄລິບນີ້ກະຈະປະມານນີ້ກ່ອນ ແລ້ວກະສຸດທ້າຍກະຂໍອວຍໄຊພອນເນາະ ໃຫ້ໝົດທຸກຄົນທີ່ວ່າເຂົ້າມາເບິ່ງຄລິບນີ້ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ ລ່ຳລວຍທາງສຸຂະພາບ ແລ້ວກະລ່ຳລວຍທາງເງິນຄຳ. ສາທຸພີ່ນ້ອງເອີຍ ແລ້ວກະຄ່ອຍພົບກັນໃນຄລິບຕໍ່ໄປເນາະ. ສຳລັບຄລິບນີ້ ຄູດອຍຕ້ອງຂໍຕົວລາໄປກ່ອນ. ສະບາຍດີ ສະບາຍດີ ມາພີ່ ສະບາຍ ສະບາຍດີ. ໂດຍ ບາຍບາຍເດີລູກ ບາຍບາຍເດີລູກ ບາຍບາຍ.